າະ ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ມາພໍ້ກັນມື້ນີ້ຢູ່ງານດອງເນາະ ງານດອງບ້ານເຮົາເອງພີ່ນ້ອງເອີຍ. ໂດຍ ກຳລັງແຫ່ມາພໍດີເລີຍ ທາງເຈົ້າສາວເຮົາເນາະ. ບອກວ່າມາກັບທາງປ້າກັບແມ່ນ້ອງເຊີເພິ່ນ. ປ້າສະບາຍດີ. ທາງປະຕູເຮົາກໍມາພີ່ນ້ອງເອີຍເນາະ. ຢືນຖ້າຢູ່ນີ້ດອກ ບໍ່ໄດ້ໄປດອກພີ່ນ້ອງເອີຍ. ຝາກນ້ອງອິນເຕີໄວ້ນຳປ້າເຕີພີ່ນ້ອງເອີຍເນາະ. ມາງານດອງກັບທາງປ້າໃຫຍ່ເຮົາ ແລ້ວກະແມ່ນ້ອງເຊີເພິ່ນ. ງານດອງໃນໝູ່ບ້ານເດ້ພີ່ນ້ອງເອີຍເນາະ ບໍ່ໄກປານໃດ. ໃສ ມາແລ້ວບໍ່? ຮະ ຂ້າງນອກບໍ່? ໄປຊະ. ສຽງຕູ້ດັງໄປບໍ່ຈັກເນາະ ສຽງຕູ້ດັງບໍ່ຈັກວ່າ ສຽງດັງໆເດີເນາະພີ່ນ້ອງເນາະ. ມາໃກ້ຕູ້ຊ້ຳ. ໃສ ຍັງບໍ່ເຫັນຢູ່ ຕົວະມາແຕ່ເຫິງ ຍັງບໍ່ເຂົ້າມາເທື່ອ. ຕຽມກັ້ນປະຕູແລ້ວພີ່ນ້ອງເອີຍເນາະ. ບັນຍາກາດງານແຕ່ງຢູ່ບ້ານເຮົາພີ່ນ້ອງເອີຍເນາະ. ບໍ່ແມ່ນຫາກະມາຮອດທາງເຂົ້າບ້ານເຮົາບໍ່ພີ່ນ້ອງ? ທາງເຂົ້າບ້ານເຮົາພຸ້ນນະ ເຈົ້າບ່າວມາລັດທ່າເດ້. ຕົວະຕາມຢູ່ເນາະ ຄົນພີ່ນ້ອງເນາະ. ຍັງຢູ່ໄກເຕີບພີ່ນ້ອງເອີຍ. ເອີຍ ເກີຍເພິ່ນມາຮອດແລ້ວນະ. ຖ່າຍອີກຈັກໜ້ອຍຊັ້ນເນາະ. ມາແລ້ວ ມາແລ້ວ. ຈົນເຈົ້າເຂີຍມາຍັງບໍ່ຈົບຢູ່ເຈົ້ານັ້ນ. ພີ່ນ້ອງເອີຍເນາະ ນ້ອງເຊີລິນຄົນສວຍ ຄືສວຍແທ້ລູກ. ສະບາຍດີ. ເຈົ້າບ່າວເຈົ້າສາວເພິ່ນ ພີ່ນ້ອງເອີຍເນາະ ມີແຕ່ຄົນຫຼໍ່ໆງາມໆ ເຈົ້າບ່າວເຈົ້າສາວກັນເນາະ. ມາກໜ້າຫຼາຍຕາ ພີ່ນ້ອງເອີຍ. ວັນນີ້ຕ້ອງ ເຈົ້າບ່າວມາແລ້ວ ລໍໝໍສູດເນາະ. ລໍໝໍສູດບໍ່? ລໍໝໍສູດອີກບັດນີ້ ໝໍສູດມາແລ້ວບໍ່? ເອົາ ພີ່ນ້ອງເອີຍ ມານັ່ງທາງພີ້ກັນ. ເພິ່ນກໍຍ່າງໄປຕາມເຈົ້າບ່າວຫັ້ນແຫຼະ ວ່າຊິມານັ່ງໃກ້ຊິເງິນ. ແມ່ນ ລືມໄປນຳລັກຫົວ. ພາຂວັນເພິ່ນກະງາມເນາະ. ກະທາງພໍ່ຂອງເຈົ້າສາວ ພີ່ນ້ອງເອີຍເນາະ ເຈົ້າພາບເພິ່ນ ພໍ່ເຈົ້າສາວ ແມ່ເຈົ້າສາວ. ແມ່ຕຸ້ຍກໍມາແຕ່ມື້ຄືນນີ້ບໍ່ຕຸ້ຍ? ມາແຕ່ມື້ຄືນນີ້ບໍ່? ມານອນພີ້ເລີຍບໍ່ເຈົ້ານະ? ບໍ່ໄດ້ເມືອເລີຍ ແມ່ຕຸ້ຍກັບພີ່ນ້ອງເອີຍ. ວິນເນີກໍຍັງບໍ່ມາເນາະ. ເພິ່ນເມືອບ້ານປູ່ເພິ່ນ ວິນເນີ. ສະບາຍດີນ້ອງຈຸກເດີ ສະບາຍດີ ສະບາຍດີ. ຈຸກຝາກໄວ້ເຮືອນພຸ້ນ ຝາກໄວ້ນຳປາເຕີ ພີ່ນ້ອງເອີຍ. ເຂົ້າໄປຜູກແຂນເພິ່ນຮຽບຮ້ອຍແລ້ວມື້ເຊົ້ານີ້ ພີ່ນ້ອງເອີຍເນາະ. ມາແລ້ວກໍເຂົ້າໄປຜູກກິນເຂົ້າກິນນ້ຳຮຽບຮ້ອຍ. ລໍຖ້າເຂີຍເພິ່ນມາ ຈັກໜ້ອຍກໍຊິເມືອແລ້ວຊະນະກັນ ພີ່ນ້ອງເອີຍ. ດຽວທາງນ້ອງອິນເຕີເພິ່ນຊິໃຫ້. ເຊີກັບມານຳແມ່ແຕ່ເຊົ້າໆ. ແຕ່ງໂຕສວຍແທ້ມື້ນີ້ເຮີ ບໍ່ ແຕ່ງໂຕງາມກວ່າເຈົ້າສາວອີກເດ້ມື້ນີ້ນະ. ແມ່ນ. ເກີນໜ້າເກີນຕາເຈົ້າສາວໄດ໋ນີ້ນະ. ງາມກວ່າເຈົ້າສາວ ງາມກວ່າເຈົ້າສາວອີກ. ສະບາຍດີ ສະບາຍດີແລ້ວເນາະ. ໄປໄດ້ບໍ່? ອາກາດພໍດີເນາະ ຊ່ຳນີ້ເນາະ. ໂດຍ ບໍ່ຮ້ອນບໍ່ໜາວ ພໍດີຢູ່. ເຈົ້າສາວຊັບເຫື່ອຫຼາຍເນາະ. ແມ່ນນັ້ນແຫຼະ ຕອນຂ້ອຍໃສ່ປີທີ່ແລ້ວ ຂ້ອຍເກືອບເປັນລົມວ່າຮ້ອນເດ້ ໃສ່ຊຸດອັນນີ້ນະ. ມັນຮ້ອນແລ້ວ ມັນຜ້າມັນບໍ່ຍືດເນາະ ຜ້າມັນບໍ່ຍືດແດ່ ມັນອຶດອັດ ພີ່ນ້ອງເອີຍ. ແມ່ສາວໄລເພິ່ນພາເຮັດ ລໍໝໍສູດບໍ່ບັດນີ້? ໝໍສູດເພິ່ນຍັງບໍ່ມາ. ຜູ້ຄົນກໍມາມາກໜ້າຫຼາຍຕາ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ເພິ່ນກໍກຳລັງຊິອ່ານຄ່າສິນສອດທອງໝັ້ນເພິ່ນບັດນີ້ເນາະ. ອ່ານນຳຂັນນະບໍ່ ຄ່າສິນສອດເພິ່ນເນາະ. ນຳຂັນນະວ່າເພິ່ນຈະມີຂັນໃໝ່ໄວ້ຢູ່. ໂດຍ ຂັນເງິນຂັນທອງ. ໂດຍ. ບໍ່ໄດ້ຍິນເນາະ. ຂໍຄວາມສະຫງົບແດ່ເດີເພິ່ນວ່າເນາະ ຄືບໍ່ໃສ່ໄມໂລດ. ໂດຍ. ສັບດາ ອາຍຸ 30 ປີ 30 ປີໄດ້ບໍ່? ເຈົ້າບ່າວບໍ່? ອາຊີບທະຫານ. ເຈົ້າບ່າວວ່າ 30 ປີ. 6 ສັບດາ ແມ່ນາງພາມີ 6 ສັບດາຄືກັນ. ປັດຈຸບັນເຈົ້າບ້ານເຮືອນຢູ່ໜ່ວຍ 12 ບ້ານສະຫວັນໄຊ ແມ່ນບໍ່? ບ້ານເພິ່ນຍັງແຍກຍ້າຍກັນໄປເນາະ. ແຕ່ງກັບນາງຫຼວງ ຫຼາຍທາງ ປົກກະຕິເພິ່ນມາເປັນໝູ່ຄະນະໄດ໋ ເພິ່ນນີ້ມາຄະນະດຽວ. ມີຫຼາຍເຮືອນວະ. ຖ້າວ່າເພິ່ນຊິມາທາງນີ້ກໍຜ່ານ ທາງນັ້ນກໍຜ່ານ. ຄືໝໍສູດເລີຍຕິ ມີຄົນດຽວ ເຮົາກໍຖ່າຍໄວ້ເນາະ. ແມ່ສູດດຽວ ສູດຄັກ ໃຜກໍຖ້າໄປໄດ້. ສິນສອດຄ່າດອງທັງໝົດ ລວມມີຈຳນວນ 30 ລ້ານເດີ 30 ລ້ານກີບ. 30 ລ້ານກີບ. 30 ລ້ານກີບ ຄຳ 1 ບາດບໍ່? 5 ລ້ານກີບ ສຳລັບ 1 ບາດ ລວມໂຕ ຍັງຄ້າງເງິນ 5 ລ້ານ. ໄດ້ສູດຍັງ? ໂດຍ ສະບາຍດີ ສະບາຍດີເດີ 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 ນັ້ນແຫຼະ ຂອງເດັກ ດຽວ ເບິ່ງເສຍງ ເພິ່ນເຫັນເດ້ ມັນມີນິດບໍ່? ທາງເຈົ້າບ່າວເພິ່ນຈົດທະບຽນສົມລົດບໍ່ ເພິ່ນເອີ້ນ ປະມານນັ້ນເນາະ ເພິ່ນຈົດທະບຽນສົມລົດກັນ. ທາງເຈົ້າບ່າວ ເຈົ້າສາວ ແຕ່ງແລ້ວບໍ່ ເຈົ້າບ່າວບໍ່? ຍັງບໍ່ ຍັງ ເດືອນໃດ? ໄປໄດ້ ໄປໄດ້ ພາກັນເວົ້າຢູ່ ເຈົ້າພວກແຕ່ງແລ້ວ ດິນເພິ່ນພາງົວທາງໃນ ແມ່ນເອີ້ນມາດິ ໄປແຊບແລ້ວ. ເຈົ້ານີ້ນະ ເຈົ້າໄຜເຈົ້າໄຜ ໄດ້ຈັກນາທີ ໄດ້ 15 ນາທີ ເປີດຖ່າຍຕອນເຊົ້າ ໂອ້ ເທົ່າໃດ ມັນບໍ່ໄດ້ນະ ມັນບໍ່ໄດ້ ຈັກມາຈັກໃດ ດຽວມາ ດຽວ ຖາມໝໍສູດຢູ່ພີ່ນ້ອງເອີຍເນາະ ໝໍສູດເພິ່ນກໍຍັງບໍ່ມາ. ເອົາໄວ້ໄດ້ ສະບາຍດີຢູ່ ກຳລັງຈົດ ກຳລັງແຕ້ມ ກຳລັງຈົດບັນທຶກເນາະ. ທາງປະຕູເຮົາກະ ນັ່ງຊຸມແຊວຢູ່ພີ່ນ້ອງເອີຍ. ຫຼານແກ້ຫົວແລ້ວ ເອົາໄວ້ເດີ ເອີ ເນາະ ລູກບໍ່ທັນຖາມ ລູກບໍ່ທັນຖາມ ຖາມຫຼານກ່ອນ. ເອີ ຖາມລູກ ໂອເຄ ໃຈບໍ່ ອັນນີ້ຫຼານ ຫຼານ ຫຼານພໍ່ຈະເກ້ ເອົາມາອີກຫຼານໜຶ່ງລະ ເຮີ້ຍ ຄັນເອົາມາອີກຫຼານໜຶ່ງລະ ຢ້ານແບບດຽວກັນບໍ່ຈັກ ມາຊິຢູ່ທາງໃນປະຕູຫ້ອງນະ ເອົາ ເອົາ ຄືວ່າເອົານີ້ ເອົາ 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 ພີ່ນ້ອງເອີຍເນາະ ທາງໝໍສູດເພິ່ນກໍມາແລ້ວ ສາວນາງກໍຍ່າງອອກມາແລ້ວ ກຳລັງຊິພາກັນເມືອແລ້ວບັດນີ້ພີ່ນ້ອງເອີຍ. ດຽວທາງນ້ອງອິນເຕີເພິ່ນຊິໃຫ້ຝາກໄວ້ນຳປ້າຕູ້ເຫິງເຕີບແລ້ວເນາະ. ມາແວະເບິ່ງທາງປ້າຕູ້ເພິ່ນກັນ. ເອົາ ຕ່າງຄົນຕ່າງກິນເນາະ. ໂດຍ ເພິ່ນສູດຢູ່ທາງໃນພຸ້ນແຫຼະພີ່ນ້ອງເອີຍ. ພາກັນເມືອແລ້ວບັດນີ້. ໄປ ໄປສູ້ໆ ຫຼານບໍ່ມັກນຳບໍ່? ໄດ້ເນາະ ກຳລັງໃຈໃຫ້ລາວຕິ. ເນາະ ໄປຊະພີ່ນ້ອງເອີຍເນາະ ສາວນາງກໍຊິຂໍຕົວລາໄປແລ້ວເດີເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ມາອອກງານກັບທາງແມ່ນ້ອງເຊີເພິ່ນກັບປ້າເຮົາເນາະ ກຳລັງຊິພາກັນເມືອແລ້ວບັດນີ້ ພໍ້ກັນໃໝ່ອີກຄລິບໜ້າພີ່ນ້ອງເອີຍ. ໄປ ສຳລັບຄລິບນີ້ກໍສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເດີເນາະ. ໄປແລ້ວ ໄປແລ້ວ ໃຫ້ແມ່ເມືອນຳຕູ້ນະ ໃຫ້ປ້າຕູ້ເມືອນອນຢູ່ເຮືອນພຸ້ນເດີ ປ້າຕູ້ກິນແບນະ.